ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບແຍກຊ່ວງອາຍຸພ້ອມແຍກຍິງຊາຍແບບອັດຕະໂນມັດ ໂດຍການນຳໃຊ້ສູດ Excel ນີ້ລະ ເປັນໂຕເຮັດວຽກໃຫ້ເຮົາເນາະ. ໃນນີ້ຈະເຫັນວ່າວາງກຸ່ມອາຍຸຕັ້ງແຕ່0-54 ປີ ຈົນຮອດ45-44 ປີ ພ້ອມແຍກຍິງຊາຍ. ອັນນີ້ຈະເປັນຂໍ້ມູນຂອງບ້ານພູເລີນ. ແລ້ວໃນນີ້ຂ້ອຍມາກໄວ້ສາມບ່ອນສີເຫຼືອງ ເພື່ອໃຫ້ເຫັນວ່າ ເມື່ອຂໍ້ມູນເບື້ອງຊີດໜຶ່ງມີການເພີ່ມເຂົ້າມາ, ເບື້ອງນີ້ກໍຈະມີການຄຳນວນແບບອັດຕະໂນມັດ. ຄືກັບເຂົ້າມາໃນຊີດນີ້ ຂ້ອຍຈະເພີ່ມໄປວ່າ ນາງວັນນາ ປຶ້ງ. ສຳລັບເພດມັນຈະຊອກໃຫ້ເອງອັດຕະໂນມັດ, ຂ້ອຍບໍ່ຈຳເປັນຕ້ອງໄປຄີໃຫ້ມັນ. ແລ້ວຂ້ອຍກໍໃສ່ວ່າເກີດວັນທີຫຍັງ ເດືອນຫຍັງ ປີຫຍັງ, ຂ້ອຍໃສ່ໄປວ່າປີ 93 ກໍຕົກຢູ່ 32 ເນາະ. ກັບໄປອີກຜູ້ໜຶ່ງ ທ້າວ ເອົາໃຫ້ເຫັນຊັດເຈນ ທ້າວໄຊ ເກີດວັນທີ12 ເດືອນ10 1993 ຄືກັນ. ນີ້ ຜູ້ທີສາມ ນາງພັດ ເກີດ11 ເດືອນ7 1996. ສາມຄົນນີ້ຄືຂ້ອຍເພີ່ມເຂົ້າມາໃໝ່. ນັ້ນໝາຍຄວາມວ່າ ຂໍ້ມູນຂອງຜູ້ຍິງອາຍຸ32 ຈະເພີ່ມຂຶ້ນໜຶ່ງຄົນ, ແລ້ວກໍຜູ້ຊາຍອາຍຸ32 ຈະເພີ່ມອີກໜຶ່ງຄົນ, ສ່ວນຜູ້ຍິງອາຍຸຊ່ວງ29 ຈະເພີ່ມຂຶ້ນໜຶ່ງຄົນ. ເຮົາມາເບິ່ງເບື້ອງນີ້ ປຶ້ງເດ. ຜູ້ຊາຍຈາກທີ່ຊ່ວງ30-34 ມີແຕ່ສາມຄົນ ເພີ່ມເປັນສີ່, ຜູ້ຍິງຈາກສອງເພີ່ມເປັນສາມ, ສ່ວນຊ່ວງອາຍຸ25-29 ຜູ້ຍິງກໍຈະເພີ່ມເປັນສາມ, ສ່ວນຜູ້ຊາຍກໍຍັງສູນຄືເກົ່າ, ເພາະວ່າຂໍ້ມູນທີ່ຂ້ອຍຄີເຂົ້າໄປບໍ່ມີຜູ້ຊາຍ. ແລ້ວຖ້າຂ້ອຍປີ້ນຄືນ ປ່ຽນວ່າເປັນທ້າວພັດແທນເດ. ເດ ກໍຈະນັບວ່າແມ່ນຜູ້ຊາຍ, ສ່ວນຜູ້ຍິງກໍຈະຖືກລົບລົງ. ອັນນີ້ເກີດຈາກການຂຽນສູດງ່າຍໆຊື່ໆ ກໍຈະສາມາດເຮັດວຽກອັດຕະໂນມັດໄດ້. ແປວ່າໃຜທີ່ຮັບຜິດຊອບວຽກໂຕນີ້ແມ່ນ ຕໍ່ຈາກນີ້ເຈົ້າບໍ່ຕ້ອງເຮັດຫຍັງໃຫ້ຍາກເລີຍ, ເຈົ້າມີແຕ່ຄີຂໍ້ມູນເຂົ້າຊື່ໆ, ຈາກນັ້ນມັນກໍຈະຄຳນວນໃຫ້ເຈົ້າອັດຕະໂນມັດເລີຍ. ມາ ດຽວເຮົາມາເລີ່ມກັນເລີຍ. ມາ ເລີ່ມຂຽນສູດນຳກັນແບບລະອຽດເທື່ອລະຂັ້ນຕອນ. ເບິ່ງຈົບຄລິບ ຮັບຮອງວ່າທຸກຄົນເອົາໄປຂຽນໄດ້ແນ່ນອນ. ເລີ່ມຈາກສູດແຍກເພດແບບອັດຕະໂນມັດ. ໃນນີ້ຂ້ອຍຈະໃຊ້ສອງສູດ ຄືສູດ if ກັບສູດ left. ສູດ if ຈະເປັນສູດເງື່ອນໄຂ, ພິມເທົ່າກັບກ່ອນ IF ເປີດວົງເລັບ. ອຶບ ໂອະ ນີ້ ສູດເງື່ອນໄຂ ເອົາໄວ້ສ້າງເງື່ອນໄຂ ກໍຄືວ່າ ຖ້າວ່າ ຊື່ໂຕນີ້ເປັນຕົວທໍ ໃຫ້ມັນເຮັດຫຍັງ, ຖ້າວ່າເປັນຕົວນໍ ໃຫ້ມັນເຮັດຫຍັງຫັ້ນນະ. ອັນນີ້ເອີ້ນວ່າສູດເງື່ອນໄຂ. ແລ້ວເອົາສູດ left ຊ້ອນເຂົ້າມາ LEFT left. ສູດໂຕນີ້ເປັນສູດຕັດຕົວອັກສອນ ໂດຍມັນຈະຕັດຈາກຊ້າຍໄປຂວາ. ຖ້າເຈົ້າຕ້ອງການຕັດຂວາມາຊ້າຍ ເຈົ້າຕ້ອງໃຊ້ເປັນສູດ right. ທຳອິດເລີຍຄືຄລິກໃສ່ຂໍ້ມູນທີ່ຕ້ອງການຢາກໃຫ້ມັນຕັດ, ນັ້ນກໍຄືຊື່, ຄລິກ ຈຸດ. ຕົວທີສອງແມ່ນຈຳນວນຕົວອັກສອນທີ່ຢາກໃຫ້ຕັດຈາກຈຳນວນ. ໃນທີ່ນີ້ຂ້ອຍໃສ່ເປັນຕົວຍໍ, ຕົວທໍ ກັບຕົວນໍ, ໝາຍຄວາມວ່າໜຶ່ງໂຕແມ່ນບໍ່ ທີ່ຂ້ອຍຢາກໃຫ້ມັນຕັດ, ຂ້ອຍກໍໃສ່ເປັນເລກໜຶ່ງ ແບບນີ້. ຄັນວ່າໃຜທີ່ໃສ່ເປັນຊື່ເຕັມ ທ້າວ ມັນຈະມີສີ່ໂຕເນາະ ຄື ທໍ ໄມ້ໂທ ສະອາ ວໍວີ ຈະມີສີ່, ນາງກໍຈະມີສາມ ຄື ນໍນົກ ສະອາ ງໍງົວ ແມ່ນບໍ່? ອັນນີ້ຂ້ອຍມີໂຕດຽວ ຂ້ອຍກໍໃສ່ເປັນເລກໜຶ່ງ ແລ້ວກໍປິດວົງເລັບ ແປວ່າມັນຈະຕັດເອົາແຕ່ໂຕດຽວ ໂຕທາງໜ້າ ຄື ທໍ. ຕັດມາແລ້ວໃຫ້ມັນເຮັດຫຍັງ? ກໍໃສ່ຄຳວ່າເທົ່າກັບ ເປີດວົງຢືມ ແລ້ວໃສ່ທ້າວ ປິດວົງຢືມ ແບບນີ້. ຄວາມໝາຍກໍຄືວ່າໃຫ້ມັນໄປຕັດໂຕທາງໜ້າ ໂຕທຳອິດຂອງຊື່ຫັ້ນ. ຖ້າວ່າເທົ່າກັບໂຕນີ້ ຄືຖ້າວ່າເທົ່າກັບໂຕນີ້ ເຮົາກໍຈຸດໃຫ້ມັນເຮັດຫຍັງ? ເປີດວົງຢືມໃຫ້ມັນສະແດງຄຳວ່າຊາຍ. ຊາຍເຮົາຈະໃສ່ເປັນຄຳເຕັມສາມໂຕແບບນີ້ກໍໄດ້ເດີ ບໍ່ຜິດ ຫຼືຈະໃສ່ເປັນໂຕນີ້ໂຕດຽວກໍໄດ້ ໄດ້ຄືກັນ. ແລ້ວກໍປິດວົງຢືມ ຈາກນັ້ນກໍຈຸດ. ອັນນີ້ແມ່ນເງື່ອນໄຂຂອງເບື້ອງຜູ້ຊາຍນີ້ ເງື່ອນໄຂຂອງເບື້ອງຜູ້ຊາຍເລີຍໂຕນີ້. ເງື່ອນໄຂຂອງເບື້ອງຜູ້ຍິງເຮັດແບບດຽວກັນຄືນີ້ເລີຍ ຊຸດດຽວກັນເປະ ຕ່າງແຕ່ປ່ຽນຈາກຕົວ ທ ເປັນຕົວ ນ, ຕົວ ຊ ເປັນຕົວ ຍ ຊື່ໆ. ກັອບປີ້ມາໃສ່ເລີຍກໍໄດ້ນີ້ ແຕ່ຂ້ອຍຈະຂຶ້ນ if ໃໝ່ ພິມໃໝ່ວ່າຊັ້ນຊະ left ຄລິກໃສ່ນີ້ ຈຸດໜຶ່ງຄືກັນ ປິດມຸມ ເທົ່າກັບ ອັນນີ້ຂ້ອຍຈະກັອບໄປໃສ່ເລີຍ ເພາະວ່າຂີ້ຄ້ານປ່ຽນພາສາໄປໆມາໆ. ຊຸດດຽວກັນເປະເລີຍເນາະ. ຫຼັງຈາກແລ້ວແລ້ວ ອັນນີ້ກໍຈະເປັນເງື່ອນໄຂທີໜຶ່ງ ຄືຖ້າເປັນ ທ ໃຫ້ສະແດງໂຕນີ້ ຖ້າເປັນ ນ ໃຫ້ສະແດງໂຕນີ້. ຄັນວ່າບໍ່ແມ່ນທັງສອງໂຕເລີຍເດ້ ໃຫ້ເຮັດຫຍັງ ກໍຈຸດກ່ອນ ຈຸດກ່ອນ ແລ້ວກໍໃສ່ເປີດວົງຢືມ ປິດວົງຢືມແບບນີ້. ຄວາມໝາຍຄືວ່າ ຄັນບໍ່ຖືກທັງສອງເງື່ອນໄຂໂຕນີ້ເລີຍ ບໍ່ຕ້ອງສະແດງຄ່າຫຍັງເລີຍ ບໍ່ຕ້ອງສະແດງຫຍັງເລີຍ. ເຮົາກໍປິດວົງເລັບບາດນີ້ ໜຶ່ງ ສອງ ແລ້ວກໍເອັນເຕີເດ້ ມັນກໍຈະຂຶ້ນມາໃຫ້. ກັອບປີ້ສູດລົງມາເລີຍ. ຮຽບຮ້ອຍ. ບາດນີ້ເຮົາມາເບິ່ງການນຳໃຊ້ສູດຂໍ້ຄວນລະວັງເນາະ. ຂໍ້ຄວນລະວັງຂອງການນຳໃຊ້ສູດໂຕນີ້ກໍຄືວ່າ ໃນສູດນີ້ເຮົາໃສ່ເປັນໃຫ້ມັນປຽບທຽບໂຕ ທ ໂຕດຽວ. ແປວ່າຖ້າເຈົ້າປ້ອນຂໍ້ມູນໂດຍການໃສ່ເປັນໂຕເຕັມແບບນີ້ ອັນນີ້ຍັງໄດ້ຢູ່ ເພາະມັນຍັງຕັດເອົາໂຕທາງໜ້າຄືເກົ່າ ເພາະວ່າ ທ ມັນຂຶ້ນຕົ້ນຫັ້ນນະ ແລ້ວມັນກໍຕັດເອົາໂຕທາງໜ້າທີ່ເປັນ ທ ໂຕທຳອິດມາ ແລ້ວມັນກໍຍັງໃຊ້ກັບສູດໄດ້ຢູ່. ແຕ່ຖ້າສົມມຸດວ່າຂ້ອຍຍະວ່າງ ຂ້ອຍຍະວ່າງໃສ່ຊື່ທາງໜ້າເອົາຊະ ເຫັນບໍ່? ມັນຈະບໍ່ເຫັນ ເພາະໂຕທາງໜ້າທີ່ມັນນັບໂຕທຳອິດແມ່ນຍະວ່າງ. ເຮົາກໍລົບຍະວ່າງອອກໄປແບບນີ້. ແປວ່າຈະໃສ່ທ້າວເຕັມນາງເຕັມກໍໄດ້ຄືເກົ່າ ເພາະເວລາເຮົາພິມໂຕນີ້ເປັນໂຕທຳອິດຢູ່ແລ້ວ ມັນກໍຍັງໄດ້ຄືເກົ່າເດ້ ກໍຍັງໄດ້ຄືເກົ່າ. ລົບ ລົບໄປ. ແຕ່ຍະວ່າງ ຈ້ຳເມັດ ສັນຍະລັກຕ່າງໆທາງໜ້າບໍ່ໄດ້ເດີ ເພາະມັນຈະໄປນັບໂຕທີໜຶ່ງແມ່ນໂຕນັ້ນ ແລ້ວມັນຈະບໍ່ເຫັນ. ອັນນີ້ຄືຂໍ້ຄວນລະວັງເນາະ. ສ່ວນສຳລັບໂຕສູດໂຕນີ້ ຖ້າວ່າມີເງື່ອນໄຂໂຕທີສາມ ພວກເຈົ້າກໍສາມາດກັອບເຮັດຕໍ່ໆໄປໄດ້ເລີຍນີ້ ເຮັດແບບດຽວກັນນີ້ແຫຼະ. ອັນນີ້ແມ່ນຊຸດໜຶ່ງແມ່ນບໍ່? ອັນນີ້ເປັນຊຸດໜຶ່ງ ຮອດນີ້ຊຸດໜຶ່ງ. ອັນນີ້ແມ່ນຊຸດສອງ ພໍຊຸດສອງ ພໍຂ້ອຍໝົດເງື່ອນໄຂແລ້ວ ຂ້ອຍກໍປິດທ້າຍໂຕນີ້. ແຕ່ຖ້າວ່າຍັງບໍ່ໝົດເງື່ອນໄຂ ພວກເຈົ້າກໍຂຽນແບບດຽວກັນຕໍ່ໆໄປເລີຍຊື່ໆ. ຈົບໃນສ່ວນຂອງການຄິດໄລ່ເພດ ມາຕໍ່ໃນສ່ວນຂອງອາຍຸ. ຄິດໄລ່ອາຍຸເຮົາຈະໃຊ້ເປັນສູດ DATEDIF ງ່າຍໆເລີຍ ສູດ DATEDIF. DATEDIF ຈະບໍ່ມີ ໂອ້ຍ DATEDIF ຈະບໍ່ມີສູດແບບ ມັນຈະບໍ່ໄດ້ອັນນຳສະເໜີຂຶ້ນມາໃຫ້ເຮົານະ ເວລາເຮົາພິມ D ແລ້ວມັນຈະຂຶ້ນມານະ ບໍ່ມີ ຕ້ອງໄດ້ພິມຈົນສຸດ. ສຳລັບເວີຊັນຂອງຂ້ອຍເດ້ ຖ້າເປັນ 365 ໜ້າຈະໄດ້. ວິທີການນຳໃຊ້ DATEDIF ກໍຄື ອັນທີໜຶ່ງແມ່ນມື້ເລີ່ມແມ່ນໂຕໃດ ຂ້ອຍກໍຄລິກໃສ່ວັນເດືອນປີເກີດ ຈາກນັ້ນກໍຈຸດ ແລ້ວນັບຮອດມື້ໃດ ເຂົາເຈົ້າຈຸດພຸ ມື້ນີ້ຮອດມື້ໃດຈະໃຫ້ອັນສູດນັບຫັ້ນນະ. ໃນທີ່ນີ້ຂ້ອຍຈະບໍ່ໃສ່ປີໂດຍກົງ ເພາະຖ້າໃສ່ປີໂດຍກົງ ແຕ່ລະປີຕ້ອງມານັ່ງປ່ຽນສູດຕະຫຼອດ. ຂ້ອຍຈະໃສ່ເປັນຄຳວ່າ today ແທນ ປິດວົງຢືມແບບນີ້. Today ແມ່ນສູດຂອງ Excel ໝາຍເຖິງເວລາປັດຈຸບັນ ແປວ່າເຮົາປ່ຽນປີໄປຈັກປີ ມັນກໍຈະນຳໄປອັດຕະໂນມັດ ໂດຍທີ່ເຮົາບໍ່ຕ້ອງມາປ່ຽນສູດຄືນ. ຈຸດໂຕສຸດທ້າຍ ເປີດວົງຢືມ ໃສ່ ບອກມັນວ່າໃຫ້ມັນນັບເປັນຂໍ້ມູນຫຍັງ ເພາະວ່າ DATEDIF ມັນສາມາດນັບເປັນຈຳນວນປີ ຈຳນວນເດືອນ ຈຳນວນມື້ກໍໄດ້. ຂ້ອຍຢາກໃຫ້ນັບເປັນຈຳນວນປີ ຂ້ອຍກໍໃສ່ເປັນ Y ປິດວົງຢືມ ປິດວົງເລັບແບບນີ້ ແລ້ວຂ້ອຍກໍ Enter ເດ້ 38 ປີ. ເຮົາກັອບປີ້ສູດລົງມາ. ເທົ່ານີ້ກໍເປັນອັນສຳເລັດສຳລັບການຄິດໄລ່ປີ ສຳລັບການຄິດໄລ່ອາຍຸແບບອັດຕະໂນມັດ. ມາຕໍ່ໃນສ່ວນຂອງການສະຫຼຸບຊ່ວງອາຍຸເນາະ ເພາະວ່າໂຕນີ້ເຮົາໃສ່ສູດໄປແລ້ວ. ເລີ່ມຈາກຊາຍຊ່ວງອາຍຸ 054 ປີກ່ອນ. ສູດທີ່ເຮົາຈະໃຊ້ກໍຄືສູດ count ສູດ count if ໂຕນີ້ ມັນຈະມີ if ສອງໂຕ if ທີ່ບໍ່ມີ s ກັບ if ທີ່ມີ s. if ທີ່ບໍ່ມີ s ແມ່ນເຮົາມີແຕ່ເງື່ອນໄຂດຽວ, ສ່ວນ if ທີ່ມີ s ແມ່ນເຮົາມີຫຼາຍເງື່ອນໄຂ, ກໍໃຊ້ເປັນສູດ count if ທີ່ມີ s. ດັບເບິນຄລິກ ເດ ໄດ້ໂຕນີ້ມາ. ທຳອິດ ຊ່ວງທີ່ຕ້ອງການຢາກໃຫ້ ຊ່ວງຂໍ້ມູນທີ່ຈະໃຫ້ມັນໄປຊອກຫາຫັ້ນນະ ທີ່ຈະໃຫ້ມັນໄປນັບນະ ແມ່ນຊ່ວງໃດ ກໍມາຟາກນີ້ເລີຍ ຄລິກມາຊີດ 1. ຂ້ອຍຢາກໃຫ້ມັນນັບຊ່ວງອາຍຸ ຄລິກໃສ່ຊ່ວງອາຍຸກ່ອນ ຕິກແບບນີ້ ເອົາເມົາສ໌ໃສ່ເທິງຕົວ E ແລ້ວກໍຄລິກເທື່ອດຽວ ຈະເປັນການເລືອກໝົດແຖວ. ເວລາເຮົາເພີ່ມຂໍ້ມູນໃສ່ ສູດມັນກໍຈະຄຳນວນອັດຕະໂນມັດ. ຖ້າເຮົາເລືອກເປັນຂອບເຂດ ເວລາມີການເພີ່ມຂໍ້ມູນກໍຕ້ອງມາເລືອກຂອບເຂດໃໝ່ ຈະຫຍຸ້ງຍາກໜ້ອຍໜຶ່ງ. ໄດ້ແລ້ວເຮົາກໍຈຸດ. ຕໍ່ມາມັນຈະຖາມວ່າ ໃຫ້ເລືອກຫຍັງຈາກໂຕ E ນີ້ນະ ຈາກຂໍ້ມູນທີ່ເຈົ້າເລືອກໃຫ້ຂ້ອຍນີ້ນະ ເຈົ້າຈະໃຫ້ຂ້ອຍເລືອກຫຍັງ ໃຫ້ຂ້ອຍນັບຫຍັງ ວ່າຊັ້ນຊະ. ເຮົາກໍເປີດວົງຢືມກ່ອນ. ຂ້ອຍຢາກໃຫ້ນັບຊ່ວງອາຍຸຕ່ຳກວ່າ ຫຼື ເທົ່າກັບ 4 ປີ ແມ່ນບໍ່? ຂ້ອຍກໍໃສ່ເປັນສັນຍະລັກ ຕ່ຳກວ່າ ເທົ່າກັບ 4 ແລ້ວກໍປິດວົງຢືມ ແບບນີ້ຊື່ໆ ນີ້. ແລ້ວກໍຈຸດ. ອີກເທື່ອໜຶ່ງ ເງື່ອນໄຂທີສອງ ອັນນີ້ເງື່ອນໄຂທີໜຶ່ງຄື 4 ປີລົງມາແມ່ນບໍ່? ເງື່ອນໄຂທີສອງແມ່ນຫຍັງ? ເງື່ອນໄຂທີສອງ ເຮົາກໍມາຄລິກໃສ່ຕົວເພດນີ້ ຕິກ ແລ້ວເຮົາກໍຈຸດເປີດວົງຢືມ ແມ່ນຫຍັງ? ກໍຄືຊາຍ ແບບນີ້ ຊາຍ. ຫຼັງຈາກນັ້ນເຮົາກໍປິດວົງເລັບ ແລ້ວເອັນເຕີເລີຍ ກໍຈະໄດ້ມາແບບນີ້. ໄດ້ສູດມາແລ້ວ ຂຽນແບບເກົ່າກັບເບື້ອງຍິງນີ້ລະ ພຽງແຕ່ວ່າເຮົາຈະປ່ຽນຈາກໂຕ ຊໍຊ້າງເປັນ ຍໍຍຸງແທນເນາະ ກໍຄືວ່າໃຫ້ໄປນັບຂອງສະເພາະຜູ້ຍິງ. ແຕ່ຖ້າຕ້ອງການຈະກັອບສູດໂຕນີ້ມາ ແລ້ວປ່ຽນແຕ່ ຊໍຊ້າງເປັນ ຍໍຍຸງເລີຍກໍໄດ້ ແຕ່ຕ້ອງໄດ້ລັອກສູດກ່ອນ ຄືລັອກຂັ້ນວ່າຕ້ອງຢູ່ທີ່ E ແລ້ວກໍຢູ່ທີ່ C ເພາະຖ້າເຈົ້າລາກສູດໄປນະ ຕົວນີ້ມັນຈະເຄື່ອນ ຄັນເຮົາບໍ່ລັອກສູດ. ວິທີການລັອກສູດກໍມີແຕ່ຄລິກໃສ່ ແລ້ວກໍກົດ F4 ມັນກໍຈະເປັນສັນຍະລັກເງິນຫຼຽນຂຶ້ນມາແບບນີ້. ຄັນໃຜກົດ F4 ແລ້ວບໍ່ໄດ້ ພິມສັນຍະລັກເງິນຫຼຽນກໍໄດ້ເດີ. ຈາກນັ້ນກໍເອັນເຕີ ແລ້ວເຮົາກໍກັອບປີ້ສູດຍ້າຍມາເບື້ອງຜູ້ຍິງນີ້ ປ່ຽນ ຊໍຊ້າງເປັນ ຍໍຍຸງ. ເດ ເພິ່ນກໍຈະນັບມາວ່າ ຊ່ວງ 0 ຫາ 4 ປີຂອງຍິງຫັ້ນມີສອງຄົນ. ມາເບິ່ງຂໍ້ມູນວ່າມັນແມ່ນແທ້ບໍ່? ນີ້ ໜຶ່ງ ອັນນີ້ແລ້ວ ສອງ ແມ່ນໂຕນີ້ ຖືກຕ້ອງ. ສູດຕໍ່ມາ ອັນນີ້ຈະຕ່າງໜ້ອຍໜຶ່ງ ເພາະວ່າໂຕນີ້ແມ່ນ 4 ລົງມາ ຮອດ 0 ແຕ່ໂຕຕໍ່ມາໂຕນີ້ແມ່ນ 0 ຫາ 9 ປີ. ສະນັ້ນເງື່ອນໄຂຂອງເຮົາກໍຈະເພີ່ມເຂົ້າມາໜ້ອຍໜຶ່ງ. ເລີ່ມສູດໃໝ່ເນາະ ເທົ່າກັບ count if ທີ່ມີ s ຄືເກົ່າ. ມາເບື້ອງນີ້ແບບເກົ່າ ທຳອິດເງື່ອນໄຂເປັນອາຍຸຄືເກົ່າ ລັອກສູດໄວ້ເລີຍ F4 ລັອກສູດໄວ້ ຈຸດເປີດວົງຢືມ ແລ້ວກໍໃສ່ເຄື່ອງໝາຍ. ຮອບນີ້ເຮົາຈະໃສ່ເຄື່ອງໝາຍວ່າ ຫຼາຍກວ່າ ຫຼື ເທົ່າກັບ 5 ສັນຍະລັກຫຼາຍກວ່າ ເທົ່າກັບ ແລ້ວກໍ 5 ເຮົາກໍປິດວົງຢືມ ຈຸດ ເຮັດຄືເກົ່າ ນີ້ ອີກຊຸດໜຶ່ງ ແຕ່ວ່າຈະປ່ຽນຈາກ 5 ເປັນ 9 ເຮົາກໍຕິກໃສ່ນີ້ຄືເກົ່າ ລັອກສູດໄວ້ຄືເກົ່າ ຈຸດ ເປີດວົງຢືມ ສັນຍະລັກໃຫຍ່ກວ່າ ຫຼື ເທົ່າກັບ ເອີຍ ບໍ່ແມ່ນໃຫຍ່ກວ່າ ຕ້ອງແມ່ນຕ່ຳກວ່າ ເພາະວ່າ 5 ຫາ 9 ເດ້ ຕ່ຳກວ່າ ຫຼື ເທົ່າກັບ 9 ປິດວົງຢືມ ຈຸດ. ອັນນີ້ເປັນສອງເງື່ອນໄຂ ແຕ່ວ່າຈະເປັນເງື່ອນໄຂຂອງອາຍຸຢ່າງດຽວ ຄືຊ່ວງອາຍຸຫຼາຍກວ່າ ຫຼື ເທົ່າກັບ 5 ຈົນຮອດນ້ອຍກວ່າ ຫຼື ເທົ່າກັບ 9 ກໍຄືຊ່ວງອາຍຸແຕ່ 5 ຫາ 9 ໃຫ້ເພິ່ນໄປເສາະຫາຊ່ວງອາຍຸຕົວນີ້. ເງື່ອນໄຂທີສາມແມ່ນນັບສະເພາະຜູ້ຊາຍ. ເຮົາກໍເລື່ອນເມົາສ໌ມາຕິກໃສ່ຫ້ອງເພດນີ້ ລັອກສູດຄືເກົ່າ ແລ້ວກໍຈຸດ ຮອບນີ້ຈະເປັນ ຊໍຊ້າງ ແບບນີ້ ປິດວົງຢືມ ແລ້ວກໍປິດວົງເລັບ ຈາກນັ້ນເອັນເຕີເດ ກໍຈະໄດ້ມາແບບນີ້. ຊ່ວງອາຍຸ 5 ຫາ 9 ຜູ້ຊາຍມີຄົນດຽວ ກັອບປີ້ສູດທາງຂ້າງຂອງຜູ້ຍິງ ປ່ຽນໂຕຊໍຊ້າງເປັນຍໍຍຸງເທົ່ານັ້ນຊື່ໆ. ອັນນີ້ຄືຂໍ້ດີຂອງການລັອກສູດ ຖ້າບໍ່ລັອກສູດ ພວກເຈົ້າຕ້ອງໄດ້ມາເລີ່ມພິມສູດໃໝ່ທັງໝົດເລີຍ. 5 ຫາ 9 ປີຂອງຜູ້ຍິງບໍ່ມີ. ເຮົາລອງມາເບິ່ງດູວ່າແມ່ນແທ້ບໍ່ ຊ່ວງ 5 ຫາ 9 ປີຜູ້ຍິງບໍ່ມີ. 9 ປີຜູ້ຊາຍຄົນດຽວ ໝົດ ບໍ່ມີແລ້ວ ແປວ່າຖືກຕ້ອງ. ກັບມາທີ່ສູດຂອງເຮົາ ບາດນີ້ ຊ່ວງ 10 ຫາ 14 ແມ່ນບໍ່? ແປວ່າຕົກຢູ່ໃນເງື່ອນໄຂດຽວກັບໂຕ 5 ຫາ 9 ເຮົາສາມາດທີ່ຈະກັອບປີ້ສູດຕົວນີ້ລົງມາໄດ້ເລີຍ. ດັບເບິນຄລິກເຂົ້າໄປ ແປງວ່າຈາກ 5 ກໍຈະເປັນ 10 ຄື 10 ຂຶ້ນໄປ ແລ້ວກໍ 9 ກໍຈະເປັນ 14 ເອັນເຕີເດ ມີໜຶ່ງຄົນ. ກັອບປີ້ລົງມາທັງໝົດເລີຍ ແປງແຕ່ຊ່ວງອາຍຸຊື່ໆ. ຕົວນີ້ຈາກ 10 ກໍຈະເປັນ 15 ຈາກ 14 ກໍຈະເປັນ 19 ເຮົາກໍເອັນເຕີໄປ. ມັນຄືມີຄົນໜຶ່ງ ຫຼາຍກວ່າ ຫຼື ເທົ່າກັບ ຫຼາຍກວ່າ ຫຼື ເທົ່າກັບ 4 ນ້ອຍກວ່າ ເທົ່າກັບ 4 ລະແວງ ຢ້ານຕົວເອງເຮັດຜິດ. ຫຼາຍກວ່າ ເທົ່າກັບ 15 ນ້ອຍກວ່າ ເທົ່າກັບ 19 ໂອເຄ ຖືກ. ອັນນີ້ກໍຕ້ອງເປັນ 20 ຫຼາຍກວ່າ ເທົ່າກັບ ແລ້ວກໍ 24 ເດ. ໂຕນີ້ກໍຈະເປັນ 25 ນີ້. ອັນນີ້ກໍຈະເປັນ 29 ໂອເຄ. ອັນນີ້ກໍຈະເປັນ 30 ສ່ວນອັນນີ້ກໍຈະເປັນ 34. ຖັດມາໂຕນີ້ກໍ 35 ສ່ວນໂຕນີ້ກໍຈະເປັນ 39 ສຸດທ້າຍ 40 ກັບ 44 ຊ່ວງອາຍຸເດ ເປັນອັນສຳເລັດ. ເບື້ອງຜູ້ຊາຍນັບໄດ້ແລ້ວ ເບື້ອງຜູ້ຍິງບໍ່ຍາກເລີຍ ເຮົາກໍກັອບປີ້ສູດໄປ ຄລິກຊ້າຍລາກລົງມາ ກັອບປີ້ສູດມາເບື້ອງນີ້ ຄລິກ ປ່ຽນຈາກຊໍຊ້າງເປັນຍໍຍຸງ ເອັນເຕີ. ເພາະວ່າເງື່ອນໄຂທຸກຢ່າງມັນຄືກັນໝົດ ຕ່າງແຕ່ວ່າໃຫ້ນັບຜູ້ຍິງກັບຜູ້ຊາຍຊື່ໆເດ. ສຳເລັດ ເປັນອັນຮຽບຮ້ອຍສຳລັບການສະຫຼຸບຊ່ວງອາຍຸ ແລ້ວກໍແຍກຍິງຊາຍພ້ອມ ອັດຕະໂນມັດເລີຍບາດນີ້. ເຈົ້າສ້າງເທື່ອດຽວ ຈາກນັ້ນເຈົ້າເພີ່ມຂໍ້ມູນໄປໂລດ ມັນກໍຈະສະເລ່ຍໃຫ້ເຈົ້າໄປເລື້ອຍໆ. ເທົ່ານີ້ກໍເປັນອັນສຳເລັດເນາະ. ກໍປະມານນີ້ສຳລັບຄລິບການແຍກຂໍ້ມູນຊ່ວງອາຍຸ ແຍກຍິງຊາຍໃຫ້ພ້ອມແບບອັດຕະໂນມັດ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ ຢ່າລືມກົດໄລ້ ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້ ຄິດຫາ Word Excel ຄິດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.